ມາໄທເຂົາໃຫຍ່ ອີ່ຫຍັງເກາະ ອີ່ຫຍັງເກາະ ອັນໃດ? ຢູ່ນີ້ກໍໄດ້ ໄມໂອໂຊນ ບໍ່ຈື່ຊື່ໄມໂອໂຊນ ແຕ່ຢູ່ນີ້ວິວໂຄດງາມເນາະ ວິວໂຄດງາມ ວິວໂຄດດີເລີຍ. ດຽວຊິຖ່າຍໃຫ້ເບິ່ງບັນຍາກາດຕອນນີ້ນີ້ມັນກຳລັງຊິໄປຫ້ອງພັກເນາະ ຫ້ອງພັກ ເພາະວ່າລັອບບີ້ຊິຢູ່ອີກຟາກໜຶ່ງ. ດຽວພາເບິ່ງລັອບບີ້ ຟາກນີ້ຈະແມ່ນລັອບບີ້ຕຶກໃຫຍ່ ແຕ່ຕອນນີ້ກຳລັງຊິໄປຫ້ອງພັກ. ອັນນັ້ນຄົນຂັບລົດກຳລັງຂີ່ລົດນຳມາ ຄົນຂັບລົດກຳລັງຂີ່ລົດນຳມາ. ອັນນີ້ແມ່ນເມຍ ຄລິບນີ້ແມ່ນໝູ່ເມຍ ເຂົາເຈົ້າວ່າບໍ່ໃຫ້ເຫັນໜ້າ. ເຫັນໄດ້ນະ ເອົາ ໃຫ້ເບິ່ງ ໃຫ້ເບິ່ງ ມານຳກັນ. ແຕ່ກະຖາມວ່າເປັນຫຍັງຄືມານີ້ເນາະ ອັນດັບທຳອິດເລີຍກໍຄືມັນແມ່ນສະຫວັນຂອງຄົນທີ່ມັກຖ່າຍຮູບເນາະ ໂດຍສະເພາະພວກທີ່ມັກວິວງາມ ສະຖານທີ່ງາມຄືຢູໂຣບ ແຕ່ບໍ່ຕ້ອງໄປຮອດຢູໂຣບ ຢູ່ບ່ອນນີ້ຄືອີ່ຫຼີ. ດຽວຊິພາໄປເບິ່ງຂ້າງຫຼັງ ນີ້ເບິ່ງຂ້າງຫຼັງ ຂີ່ລົດກອບຢູ່. ຟາກຂວາມືທີ່ເຫັນເປັນບ້ານຢູ່ກໍຊິເປັນຕຶກທີ່ວ່າເປັນຫ້ອງພັກ ເປັນຫ້ອງພັກທີ່ເປັນຂອງໃຜຂອງມັນ ແຍກເປັນສ່ວນຕົວ. ຄອສຊິກາ ກະເວລາເຂົ້າມາມັນກະຊິເປັນຄືໝູ່ບ້ານນ້ອຍໆເນາະ ໝູ່ບ້ານນ້ອຍໆ ຄືຢູ່ໃນຕ່າງປະເທດເລີຍ. ຖະໜົນກະຖະໜົນນ້ອຍໆ ກະຊິມີບ່ອນຈອດລົດມີຫຍັງປະມານນີ້ ແລ້ວແຕ່. ອັນນີ້ກະມາຮອດແລ້ວ ເຮົາຢູ່ຫຼັງທີ 41 ເນາະ 41 ຫຼັງນີ້ 41 ກະຊິມີບ່ອນຈອດລົດບ່ອນໜຶ່ງຮະ. ອັນນີ້ຂອບໃຈພະນັກງານທີ່ເພິ່ນພາມາ ເຢ້. ອູ້ຫູ. ໂອ້ ມີໂຕະອາຫານໃຫ້ເນາະ ມີໂຊຟາຮັບແຂກຢູ່ຟາກນີ້. ໂຕນີ້ກໍເປັນຫ້ອງນອນເນາະ ເມື່ອກີ້ນີ້ເຂົ້າມາເບິ່ງໄປເປີດໄຟ ມັນເປີດໄຟແລ້ວ ຊິມີຫ້ອງນອນໜຶ່ງຢູ່ນີ້. ວິວເປັນຈັ່ງໃດວະ? ໂອ້ ເຮົາມີສະລອຍນ້ຳສ່ວນຕົວຢູ່ນີ້ອີກເນາະ. ເຢ້ ດຽວ ນີ້ໆ ເປີດໄຟ. ວ້າວ ກໍຊິມີຕູ້ໃສ່ເຄື່ອງຢູ່ນີ້ພ້ອມ. ໃນຕູ້ໃສ່ເຄື່ອງຂອງຫ້ອງນີ້ກໍຊິມີຊຸດນອນເນາະ ຊຸດປົກນອນ ໂອ້ ມີໄດເປົ່າຜົມ ຫ້ອງນ້ຳ. ອັນນີ້ແມ່ນສະຫວັນຂອງຜູ້ຍິງ. ຫ້ອງນ້ຳກໍບໍ່ກວ້າງຫຼາຍ ແຕ່ກໍຖືວ່າໃຊ້ງານໂອເຄເນາະ. ມີພວກເຈວລ້າງມື ຢາສະຫົວ. ໂຕນີ້ແມ່ນຄອດຕອນບັດ ໄມ້ພັນຫູເນາະ. ອັນນີ້ກໍຊິມີໝວກເວລາອາບນ້ຳຂອງຜູ້ຍິງ. ມີ ອັນນີ້ແມ່ນຫຍັງ? ທູດບຣັຊ ແປງສີແຂ້ວ ແປງສີແຂ້ວຢູ່ໃນນີ້. ຫ້ອງນ້ຳກໍຊິມໂປ້ດີເດ້ເນາະ ຫ້ອງນ້ຳກໍຊິມໂປ້ດີນະ ນ້ອຍໆ ມີທຸກຢ່າງໃຫ້ພ້ອມໃຊ້ງານ ພ້ອມໃຊ້ງານ. ດຽວເຮົາມາເບິ່ງ ບໍ່ຄືກັນ. ຫ້ອງນີ້ງາມກວ່າ ຫ້ອງນີ້ງາມກວ່າເນາະ ໃຫຍ່ກວ່າຫ້ອງນັ້ນ. ກໍປະມານວ່າອັນນີ້ຫ້ອງພໍ່ແມ່ ອັນນັ້ນຫ້ອງລູກນີ້ແຫຼະເນາະ. ແລ້ວຟາກນີ້ກໍຊິມີວິວງາມໆໃຫ້. ອໍ ນີ້ເປີດຈັ່ງໃດ? ໂອເຄ ອັນນີ້ວິວຂ້າງຫ້ອງນອນ ແນມໄປກໍຊິເຫັນສະນ້ຳເລີຍ ສະນ້ຳເລີຍ. ຫ້ອງນີ້ຈະຄ່ອນຂ້າງກວ້າງເນາະ ກວ້າງຫຼາຍ. ດຽວລອງເຂົ້າໄປເບິ່ງຫ້ອງນ້ຳເບິ່ງ ຄືກັນກັບຫ້ອງນັ້ນບໍ່? ມີຕູ້ນີ້ຄືກັນ ເຂົ້າມາ ໂອເຄ ທຸກຢ່າງເບິ່ງຄືກັນເລີຍເນາະ ຂະໜາດຫ້ອງນ້ຳຫຍັງກໍຄືກັນ ຕ່າງແຕ່ວ່າຕຽງຈະເບິ່ງຫຼູຫຼາກວ່າ ຫຼູຫຼາກວ່າຫ້ອງຟາກນັ້ນ. ວ້າວ ໄມໂອໂຊນ ຄັກ ຄັກດີ. ຜູ້ໃດທີ່ມັກແບບບ້ານສະໄຕສູງໆ ໂຕນີ້ແນະນຳເລີຍນະຮະ. ດຽວເບິ່ງຈາກໃນຄລິບໂຕນີ້ ໂອເຄ ມັນຈະເປັນເພດານສູງຂຶ້ນໄປເລີຍ ສາມາດເອົາໄປດີໄຊບ້ານແບບນີ້ໄດ້. ທີ່ຈິງພື້ນທີ່ຢູ່ນີ້ມັນກໍບໍ່ໄດ້ກວ້າງເນາະ ມີໂຕະກິນເຂົ້າໜຶ່ງ ຫ້ອງຮັບແຂກໜຶ່ງ ແຕ່ວ່າກໍລະນີທີ່ເພດານມັນສູງຂຶ້ນ ມັນເຮັດໃຫ້ບ້ານເບິ່ງຄືໂລ່ງຂຶ້ນເນາະ. ອັນນີ້ກະຕາມອັດທະຍາໄສເນາະ ໃຫ້ເພິ່ນຖ່າຍຮູບແມ່ນກ່ອນ ກ່ອນເຮົາຊິເຮັດມັນໝຸ່ນເນາະ. ເພິ່ນກະຊິຍ່າງເລາະຖ່າຍຮູບຖ່າຍຮອຍເພິ່ນຢູ່ນີ້ແຫຼະ. ຫາບ່ອນລົງໄປອ່າງນ້ຳດູ. ເດ້ໆໆ ທາງນີ້. ໂອ້ ມີ ສະລອຍນ້ຳ private ອີກ. ໂຕນີ້ເປັນພູວິລາແມ່ນບໍ່? ອັນນີ້ເປັນພູວິລາເນາະ. ໂຊກດີທີ່ວ່າໄດ້ອັບເກຣດເນາະ, ບໍ່ຮູ້ວ່າຍ້ອນຫຍັງຈຶ່ງໄດ້ອັບເກຣດ, ບໍ່ຮູ້ວ່າເມຍໄປລົມຈັ່ງໃດກັບເຂົາເຈົ້າເນາະ. ປົກກະຕິເຮົາໄດ້ຫ້ອງ ໜ້າຈະ ເຮົາຈອງຫ້ອງສະແຕນດາດທຳມະດາເນາະ, ແຕ່ໂຕນີ້ ເວົ້າໄປລະໂຍ. ຮະ? ເຮົາຈອງຫຍັງ? ຫ້ອງສູດ. ເຮົາຈອງຫ້ອງສູດ ແລ້ວເຂົາຟຣີອັບເກຣດໃຫ້ມາເປັນພູວິລາ. ເມຍວ່າເຮົາຈອງຫ້ອງສູດ ແລ້ວເຂົາເຈົ້າຟຣີອັບເກຣດໃຫ້ມາເປັນພູວິລາ ກໍຄືມີສະນ້ຳຕື່ມເຂົ້າມາ. ໂອເຄ ກະຊິມີສ່ຳນີ້ເນາະ ສຳລັບທີ່ພັກຢູ່ມາຍໂອໂຊນຂອງເຮົາ. ນະເວລາທີ່ມາຮອດມາຍໂອໂຊນເນາະ ກະມາຮອດຕອນປະມານ 6 ໂມງຢ່າງແລ້ວ. ສະນັ້ນ ແສງມັນຈະບໍ່ຄ່ອຍງາມປານໃດ ກໍເລີຍວ່າບໍ່ໄດ້ໄປຖ່າຍໃຫ້ເທື່ອໃນມື້ນີ້ເນາະ. ແຕ່ວ່າມື້ເຊົ້າຊິພາໄປເບິ່ງວ່າບັນຍາກາດໂດຍລວມຂອງມາຍໂອໂຊນຊິງາມສ່ຳໃດເນາະ. ແຕ່ສ່ວນຕົວມັກຫຼາຍ ມັກຫຼາຍທີ່ໄດ້ມາ. ເພາະວ່າເປັນຫຍັງຄືວ່າມັກຫຼາຍ? ໜຶ່ງແມ່ນບັນຍາກາດມັນເປີດໂລ່ງເນາະ, ມັນຄ້າຍໆກັບວ່າເປັນໂຮງແຮມ ຫຼືວ່າຣີສອດຢູ່ ເຂົາເອີ້ນຫຍັງ? ເປີ້ນພູຫວາ ເຈີ້ຍພູເນາະ ທີ່ວ່າສາມາດແນມເຫັນພູອີກຟາກໜຶ່ງເນາະ, ອີກຟາກໜຶ່ງຂອງອັນນ່າ ສະຖານທີ່ອ້ອມແອບນີ້ເນາະ. ແລ້ວບໍ່ມີວິວອີ່ຫຍັງບັງເລີຍ, ບໍ່ມີປ່າ ບໍ່ມີຫຍັງບັງເລີຍ, ເຮົາສາມາດແນມເຫັນຮອດພຸ້ນເລີຍ. ແລ້ວມື້ອື່ນຄິດວ່າແສງໃນຕອນເຊົ້າກໍໜ້າຈະງາມກວ່າເນາະ. ແລະແນ່ນອນວ່າດຽວຕອນເຊົ້າຊິພາຂຶ້ນໄປເບິ່ງພື້ນທີ່ສາທາລະນະຂອງໂຮງແຮມເນາະ, ເຊັ່ນພວກລັອບບີ້ບໍ ຫ້ອງອາຫານບໍ ຫ້ອງຟິດເນັດບໍ ມີຫຍັງພວກນີ້ວ່າຢູ່ມາຍໂອໂຊນເປັນຈັ່ງໃດເນາະ. ສຳລັບໂດຍລວມທີ່ວ່າມາໃນມື້ນີ້ຄິດວ່າປະທັບໃຈຫຼາຍເນາະ ຢູ່ມາຍໂອໂຊນ ເນື່ອງຈາກວ່າສະຖານທີ່ດີ ວິວງາມ. ດຽວກຳລັງສັ່ງອາຫານມາ ກຳລັງສັ່ງອາຫານມາ ຊິເບິ່ງວ່າອາຫານນີ້ກໍຊິເປັນລັກສະນະແບບໃດເນາະ. ເພາະວ່າສ່ວນໃຫຍ່ເຫັນຢູ່ນີ້ມີເປັນແບບ ຄັນຊິວ່າຟິວຊັນບໍກໍແມ່ນເນາະ, ເພາະວ່າມັນມີທັງອາຫານໄທ ແລ້ວກໍມີທັງອາຫານອິດຕາລີ ຫຼືວ່າອາຫານຢູໂຣບເນາະ. ດຽວຈັ່ງໃດກໍເບິ່ງຕິດຕາມກັນມື້ອື່ນເຊົ້າເນາະ, ມື້ອື່ນເຊົ້າດຽວຊິພາໄປເບິ່ງ. ດຽວຊິພາມາເບິ່ງອາຫານຄາບແລງເນາະ ທີ່ສັ່ງຢູ່ນີ້ໃນລາຄາໂດຍລວມເບິດນີ້ປະມານ 1,800 ເນາະ, 1,800 ບາດ. ກໍຊິມີພິຊຊາຮາວາອຽນເນາະ, ຂະໜາດກະປົກກະຕິ ປົກກະຕິຄືຕາມຮ້ານຝຣັ່ງແຖວບ້ານເຮົາທົ່ວໄປ. ມີເບີເກີ ມີຟຣາຍ ມີ ອັນນີ້ສະຫຼັດ ຄາໂບນາຣາ. ອັນນີ້ສະຫຼັດ ສະຫຼັດ ສະຫຼັດໝາກລິນ ສ່ຳນ້ອຍໆນະ ນ້ອຍໆ ໜ້າຮັກ. ອັນນີ້ກໍແມ່ນສະປາເກັດຕີກຸ້ງອີ່ຫຍັງຈັກຢ່າງ. ອາຫານຄາບ 1,800 ປະມານນີ້ ປະມານນີ້ ຢູ່ນີ້ ກໍຖືວ່າເກີນຄາດໜ້ອຍໜຶ່ງ ເກີນຄາດໜ້ອຍໜຶ່ງ. ອັນນີ້ກໍເປັນບ່ອນຖ່າຍຮູບໜຶ່ງທີ່ງາມເນາະ ສະໄຕລຸຍຂອງຝຣັ່ງເລີຍ. ໂອເຄ ດຽວເຮົາອອກມາທາງພີ້.